ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ້. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງບ່າວພອນເນາະພີ່ນ້ອງ. ເຊິ່ງບ່າວພອນກະຫ່າງຫາຍໄປຈາກໜ້າຈໍໜຶ່ງວັນເຕັມໆເນາະພີ່ນ້ອງ, ບໍ່ໄດ້ອັບດົງອັບເດດບ້ານຂອງອ້າຍແກ້ວເນາະ. ກະຄືບ່າວພອນເມືອບ້ານຕັ້ງແຕ່ມື້ຊືນນີ້ເນາະພີ່ນ້ອງເນາະ. ເຫດຜົນທີ່ເມືອກະຄື ໜຶ່ງ ບ່າວພອນເມືອຫາໝໍ, ສອງ ໄປຮັບເຄື່ອງເນາະພີ່ນ້ອງເນາະ. ເພາະວ່າເຄື່ອງນີ້ກະເປັນເຄື່ອງ power box ເນາະພີ່ນ້ອງ ຫຼືວ່າເຄື່ອງສຳລອງໄຟນັ້ນເອງເນາະ. ເຊິ່ງລຸງອ້ວມຢູ່ທາງຝັ່ງໄທເນາະພີ່ນ້ອງ ເພິ່ນຊື້ໃຫ້ຄອບຄົວບ່າວພອນເນາະ ກະຄືຄົນລະເຄື່ອງເນາະພີ່ນ້ອງ. ນ້ອງພອຍໃສເຄື່ອງໜຶ່ງ, ນ້ອງມິວກີ້ເຄື່ອງໜຶ່ງ, ນ້ອງພີເຈເຄື່ອງໜຶ່ງເນາະພີ່ນ້ອງເນາະ. ເຊິ່ງເພິ່ນອຸປະຖຳເວລາໄຟຟ້າດັບເນາະ ເດັກນ້ອຍຈະຮ້ອນຈະໄຫ້ອີ່ຫຍັງປະມານນີ້ ເພິ່ນກະເລີຍອຸປະຖຳເຄື່ອງ power box ໃຫ້ຄົນລະເຄື່ອງເນາະພີ່ນ້ອງເນາະ. ເຊິ່ງມື້ວານນີ້ບ່າວພອນກະໄດ້ໄປຮັບເອົາສອງເຄື່ອງ. ເຄື່ອງທີໜຶ່ງນັ້ນໄດ້ຕັ້ງແຕ່ກ່ອນໜ້ານີ້ແລ້ວເນາະພີ່ນ້ອງ ທີ່ບ່າວພອນສັ່ງມາຈາກຝັ່ງໄທພຸ້ນແຫຼະເນາະ. ຈັ່ງໃດຈັ່ງໃດກໍຕ້ອງຂໍຂອບພະຄຸນທາງລຸງອ້ວມຫຼາຍໆເນາະພີ່ນ້ອງ ທີ່ຊ່ວຍເຫຼືອຄອບຄົວຊຸມເຮົາໂດຍມາຕະຫຼອດເນາະ. ຂອບຄຸນຫຼາຍໆ ຂອບຄຸນຈາກໃຈຈິງເນາະພີ່ນ້ອງເນາະ. ແລ້ວກະມື້ວານນີ້ກະໄດ້ໄປຫາໝໍເນາະພີ່ນ້ອງ. ຫຼາຍໆທ່ານກະຊິຖາມວ່າ ບ່າວພອນເປັນຫຍັງຄືໄດ້ໄປຫາໝໍ? ກະຄືບ່າວພອນເປັນຜື່ນຄັນນັ້ນເອງເນາະພີ່ນ້ອງ, ລົມພິດເນາະ, ລົມພິດເຮື້ອຣັງເນາະພີ່ນ້ອງ. ອັນນີ້ບໍ່ແມ່ນໝໍດອກເວົ້າ, ຕາມທີ່ບ່າວພອນໄປສຶກສາເບິ່ງຫັ້ນນະ, ລົມພິດເຮື້ອຣັງເນາະ. ຄືບ່າວພອນເປັນລົມພິດນີ້ປະມານໜ້າຈະ 6 ຫາ 7 ປີເນາະພີ່ນ້ອງ, ຕັ້ງແຕ່ບ່າວພອນໄປຂາຍແຮງງານຢູ່ຝັ່ງໄທພຸ້ນແຫຼະເນາະ. ເລີ່ມແລກກະເວລາອາກາດເຢັນໆ ແລ້ວກະຜື່ນຄັນເລັກນ້ອຍ, ບັດນີ້ຕໍ່ມາ ຕໍ່ມາ ຈົນຮອດປີນີ້ ປັດຈຸບັນນີ້ ບ່າວພອນໄລ່ລວມໆແລ້ວປະມານ 6 ຫາ 7 ປີເນາະພີ່ນ້ອງ. ບ່າວພອນກະກິນຢາແກ້ແພ້ມາຕະຫຼອດເນາະພີ່ນ້ອງ, ຢາແກ້ແພ້ເມັດນ້ອຍໆຫັ້ນນະ, ກິນຢາແກ້ແພ້ມາຕະຫຼອດ. ຖ້າບ່າວພອນກິນປຶບ ປະມານ 2-3 ມື້ເລີ່ມຂຶ້ນອີກເນາະພີ່ນ້ອງ. ສ່ວນຫຼາຍຈະເປັນຕອນ ອັນນ່າ ບ່າວພອນຖືກນ້ຳເນາະພີ່ນ້ອງເນາະ. ຄືບ່າວພອນ ຖ້າວ່າບໍ່ໄດ້ກິນຢາແກ້ແພ້ນະ ມັນຈະເປັນລັກສະນະແບບນີ້, ເວລາອາບນ້ຳເສັດແລ້ວມັນຈະຜື່ນຄັນເຕັມເບິດຄັນເນາະພີ່ນ້ອງເນາະ, ເຂົາເອີ້ນລົມພິດຫັ້ນແຫຼະ. ແລະທີນີ້ຖ້າວ່າຜ່ານໄປ 20 ນາທີ ຫາ 30 ນາທີ ຜື່ນນັ້ນກະລົງເນາະພີ່ນ້ອງເນາະ. ຖ້າແມ່ນບໍ່ກິນຢາແກ້ແພ້ເລີຍ ແບບປະໃຫ້ມັນຂຶ້ນທຳມະຊາດນີ້ກະບໍ່ໄດ້ເດ້ພີ່ນ້ອງ, ຢູ່ບໍ່ໄດ້. ຄືສົມມຸດວ່າຢູ່ກາງແຈ້ງນີ້ ຄືແບບວ່ານີ້ ແດດໆ ປ່ຽງໆນີ້ ຖ້າວ່າເຫື່ອເຮົາເນາະ ຖ້າວ່າເຫື່ອເຮົາອອກ ມັນກໍຈະເປັນຜື່ນຄັນຕາມເສື້ອຜ້າອີກນະພີ່ນ້ອງເນາະ. ບ່າວພອນກໍຢູ່ໄດ້ນະ ປັດຈຸບັນນີ້ກໍກິນຢາແກ້ແພ້ນະພີ່ນ້ອງເນາະ. ຄືມື້ວານນີ້ໄປຫາໝໍ ໝໍກໍບອກວ່າ ກໍບໍ່ໄດ້ບອກນະພີ່ນ້ອງ. ບ່າວພອນຖາມວ່າເກີດຈາກສາເຫດຫຍັງ ເພິ່ນກໍບອກວ່າເກີດຈາກຜິວໜັງເອງ. ມື້ວານນີ້ກໍໄດ້ໄປກວດເລືອດ ແລ້ວກໍອັນຕຣາຊາວ ແລ້ວກໍກວດໄຂມັນ ເພິ່ນກໍວ່າກໍປົກກະຕິ ອັນຕຣາຊາວເບິ່ງຕັບກໍປົກກະຕິວ່າ. ສະຫຼຸບບ່າວພອນໄປຫາໝໍມື້ວານນີ້ກະບໍ່ຄ່ອຍໄດ້ຄຳຕອບທີ່ຊັດເຈນນະພີ່ນ້ອງ. ເອົາໄປເອົາມານີ້ບໍ່ຊ້ຳບ່າວພອນເສີດໃນກູເກີນ ຫຼືວ່າເບິ່ງໃນຢູທູບ ໄດ້ຂໍ້ຄວາມ ໄດ້ແບບຮູ້ຈັກການທີ່ເປັນລົມພິດແບບນີ້ຫຼາຍກວ່ານະພີ່ນ້ອງເນາະ. ດຽວບ່າວພອນຈະຍົກຕົວຢ່າງໃຫ້ FC ຟັງເນາະ. ບາງຄົນການເກີດລົມພິດນີ້ ບາງຄົນກໍບອກວ່າລຳໄສ້ ລຳໄສ້ເຮົາມີແບັກທີເຣຍຫຼາຍ ຫຼືວ່າລຳໄສ້ບໍ່ຄ່ອຍສະອາດ ແລ້ວມັນສົ່ງຜົນອອກຈາກ ບາງຄົນລຳໄສ້ຮົ່ວນະ ບໍ່ແມ່ນວ່າຮົ່ວກະເພາະຮົ່ວໄດ້ ແບບຄ້າຍໆແບບອີ່ຫຍັງແຫຼະ ຕາມທີ່ເພິ່ນເວົ້ານະ ຕາມທີ່ບ່າວພອນເຫັນໝໍໄທເວົ້າເນາະ. ແລ້ວມັນກໍເລີຍເຮັດໃຫ້ ອັນນ່າ ຜື່ນຄັນຂຶ້ນ. ແລ້ວກໍບາງທ່ານກໍບອກວ່າກ່ຽວກັບໝາກໄຂ່ຫຼັງ ຫຼືວ່າໄຕເນາະ ໄຕຜິດປົກກະຕິກໍອາດສົ່ງຜົນຜິວໜັງມີຜື່ນຄັນຂຶ້ນ ມີຜື່ນຄັນຂຶ້ນ. ບາງຄົນກໍບອກວ່າອາດຈະເປັນໄຂມັນພອກຕັບເນາະພີ່ນ້ອງ ໂຕນີ້ກໍກ່ຽວຢູ່ເນາະ. ບາງຄົນກໍບອກວ່າເລືອດ ລະບົບເລືອດມີພິດເນາະພີ່ນ້ອງ. ບາງຄົນກໍບອກວ່າເນາະ ບາງຄົນກໍວ່າຕ້ອງໄປໄລ່ເລືອດ ຕ້ອງກິນຢາລ້າງຈືດຂັບສານພິດອອກເນາະພີ່ນ້ອງ ຫຼາຍໆສິ່ງຫຼາຍຢ່າງເນາະ. ແລະບາງຄົນຕາມທີ່ບ່າວພອນໄປເບິ່ງໃນຕິກຕັອກ ຄົນທີ່ເປັນຫຼາຍປີກໍເຊົາກໍມີເນາະ ເພິ່ນກໍຈະປະຕິບັດການກິນຫຼາຍສິ່ງຫຼາຍຢ່າງຫັ້ນແຫຼະເນາະ. ບາງຄົນກໍວ່າໄຂມັນຫຼາຍນະພີ່ນ້ອງເນາະ. ສະຫຼຸບໄປຫາໝໍວານນີ້ກະບໍ່ໄດ້ຄຳຕອບທີ່ຊັດເຈນເນາະ ມີແຕ່ວ່າເພິ່ນຈັດຢາແກ້ແພ້ໃຫ້ເນາະ. ບ່າວພອນເຊື່ອເນາະພີ່ນ້ອງ ຢາແກ້ແພ້ນີ້ ຖ້າວ່າເບິດຢາແກ້ແພ້ກໍຂຶ້ນອີກ ຜ່ານໄປ 2-3 ວັນຫັ້ນນະເນາະ. ອັນນີ້ໜ້າຈະເປັນໂລກປະຈຳໂຕຂອງບ່າວພອນກໍວ່າໄດ້ເນາະພີ່ນ້ອງ ລົມພິດເຮື້ອຣັງເນາະ. ຢາກຖາມ FC ວ່າຜູ້ໃດແດ່ເຄີຍເປັນເນາະພີ່ນ້ອງ ຜື່ນຄັນ ສ່ວນມາກຈະເປັນຕອນອາບນ້ຳແລ້ວ ອາບນ້ຳແລ້ວ ຫຼືວ່າຝົນຕົກນີ້ ຝົນຕົກນີ້ ເວລາຂັບມໍເຕີໄຊເນາະ ຝົນຕົກນີ້ ໂອ້ ຄັນເຕັມເບິດ ຜື່ນແດງທົ່ວໂຕເນາະພີ່ນ້ອງເນາະ. ຫຼືວ່າອາກາດໜາວນີ້ ອາກາດໜາວນີ້ ຂັບມໍເຕີໄຊຜ່ານລົມຜ່ານຫຍັງກໍຂຶ້ນເຕັມເບິດອີກນະພີ່ນ້ອງ. ບ່າວພອນປັດຈຸບັນນີ້ກະຢູ່ນຳຢາແກ້ແພ້ນະພີ່ນ້ອງ ຊຶ່ງກະກິນແຕ່ຢາຕະຫຼອດ ກະບ່າວພອນກະຄິດໜັກຢູ່ເນາະ ອາດຈະແພ້ຕຸງແພ້ຕັບກະວ່າກັນໄປນະພີ່ນ້ອງ. ມີແຕ່ວ່າບັດບ່າວພອນມີເງິນອີກ ບ່າວພອນກໍຈະໄປຫາອັນຄລີນິກອີກແຫ່ງໜຶ່ງນະພີ່ນ້ອງເນາະ ຄລີນິກທີ່ບ່າວພອນມັກໄປ ຄລີນິກແຫ່ງນີ້ກໍໄດ້ ເພື່ອວ່າເພິ່ນຮູ້ສາເຫດຫັ້ນນະເນາະ ກໍຊິໄດ້ບອກເພິ່ນລາຍລະອຽດ ຕາມທີ່ບ່າວພອນໄປສຶກສາເບິ່ງ ຄົນທີ່ເປັນແບບບ່າວພອນນີ້ ເພິ່ນກໍໄປຫາໝໍຜິວເນາະ ຜິວໜັງ ໄປຝັງເຄາະຝັງເຂັມກໍບໍ່ເຊົາເດ້ພີ່ນ້ອງ ເພິ່ນວ່າບໍ່ເຊົາ. ບາງຄົນເພິ່ນວ່າໄດ໋ ຈາກທີ່ເຫັນເພິ່ນອອກມາແຊປະສົບການ ບໍ່ເຊົາ ບາງຄົນກໍກິນຢາແກ້ແພ້ ບາງຄົນກໍທາຄຣີມທາຫຍັງໄປ ກໍຄືເກົ່າ ມັນເກີດຈາກຢູ່ໃນຜິວໜັງ ໃນລະບົບເລືອດຫັ້ນນະພີ່ນ້ອງ ອາດຈະເກີດຈາກພູມຄຸ້ມກັນເຮົາຕົກ ບົກຜ່ອງ ອາດຈະນອນບໍ່ອີ່ມ ໂຕນີ້ກໍກ່ຽວ ອາດຈະບໍ່ໄດ້ອອກກຳລັງກາຍ ມີຫຼາຍສາເຫດນະພີ່ນ້ອງ ມີຫຼາຍສາເຫດທຳໃຫ້ເກີດໄປຊີ້ນະ ກໍບໍ່ແມ່ນຊິວ່າຢ່າງໃດຢ່າງໜຶ່ງດອກເນາະ. ດຽວບ່າວພອນມີເງິນກໍຊິໄດ້ໄປຄລີນິກແຫ່ງໜຶ່ງ ກໍຊິໄດ້ໄປກວດເພີ່ມເຕີມເນາະພີ່ນ້ອງ. ກໍຖ້າໄດ້ກິນຢາແລ້ວກໍເປັນປົກກະຕິນະພີ່ນ້ອງ ບໍ່ວ່າຊິອາບນ້ຳແລ້ວບໍ່ ຫຼືວ່າແດດ ຫຼືວ່າລົມ ກໍເປັນປົກກະຕິ ຖ້າເຮົາກິນຢານະ. ມື້ວານນີ້ເພິ່ນຈັດຢາໃຫ້ປະມານສອງສາມຢ່າງ ປະມານສາມຢ່າງຢາເນາະ ສອງສາມຢ່າງນີ້ກໍຄືກິນໄດ້ 5 ມື້ເນາະພີ່ນ້ອງ 5 ມື້ແລ້ວຕ້ອງໄປຕໍ່ 5 ມື້ແລ້ວຕ້ອງໄປຕໍ່. ບ່າວພອນກໍຈະບໍ່ໄດ້ຕໍ່ດຸປານນັ້ນເນາະ ກໍຄືແບບວ່າ ບ່າວພອນຫາກິນເນາະ ກິນສາມເມັດເນາະພີ່ນ້ອງ. ປົກກະຕິເພິ່ນໃຫ້ກິນນະ ເຊົ້າກັບແລງ ບ່າວພອນກິນມື້ໜຶ່ງສາມເມັດ ຄືກິນສາມເມັດປຶບ ກຸ້ມໄດ້ປະມານ 4-5 ມື້ ແລ້ວຜື່ນກໍເລີ່ມຂຶ້ນອີກ ເວລາເຮົາອາບນ້ຳແລ້ວນະພີ່ນ້ອງ. ບ່າວພອນກໍຕ້ອງກິນອີກ ບ່າວພອນບໍ່ໄດ້ກິນຕໍ່ເນື່ອງຫັ້ນນະ ເພາະວ່າບ່າວພອນຮູ້ແລ້ວລະ ມັນບໍ່ເຊົາເນາະພີ່ນ້ອງ. ບ່າວພອນເຄີຍກິນແລ້ວ ກິນແບບວ່າຕາມທີ່ເພິ່ນສັ່ງນະ ບໍ່ເຊົາເນາະ ລົມພິດເຮື້ອລັງບໍ່ເຊົາເນາະພີ່ນ້ອງ. ຄັນຢາກໃຫ້ເຊົາກໍຕ້ອງປະຕິບັດຕາມທີ່ຜູ້ມີປະສົບການອອກມາເລົ່າໃຫ້ຟັງຫັ້ນແຫຼະ ໜ້າຈະເຊົາຢູ່. ແລ້ວກໍບາງທີອາກາດໜາວໆ ບາງທີຝົນ ບາງທີກໍຄັນຕາມຝ່າມືນະພີ່ນ້ອງ ຄັນຕາມຝ່າມື ບໍ່ເປັນຕຸ່ມໃນຝ່າມື ບໍ່ເປັນຕຸ່ມ ແຕ່ວ່າມັນເປັນຄັນ. ບ່າວພອນກ່ຽວວ່າລະບົບເລືອດນີ້ແຫຼະໄປ ລະບົບເລືອດ ອາດຈະລະບົບເລືອດມີພິດ ເພາະມັນກ່ຽວກັບເລືອດເດ້ ມັນນູນຂຶ້ນ ຄືຍຸງກັດແລ້ວມັນນູນດູນຂຶ້ນນີ້ນະພີ່ນ້ອງ ລະບົບເລືອດ. ບາງທີກໍໃນຝ່າມືນີ້ກໍຄັນເນາະ ແຕ່ບໍ່ໄດ້ເປັນຕຸ່ມ ອາດຈະເປັນຕຸ່ມແຖວຜື່ນແຖວຫຍັງເນາະ ບາງທີກໍອາດຈະນ້ຳເຫຼືອງມີບັນຫານະພີ່ນ້ອງ. ສາລະພັດເນາະ ເວົ້າມາແລ້ວກະຈັກຊິວ່າແລ້ວເນາະພີ່ນ້ອງ. ບ່າວພອນກໍເມື່ອຍ ກໍມີແຕ່ວ່າບັດມີເງິນມີຄຳກໍຊິໄດ້ໄປໂຮງໝໍອີກແຫ່ງໜຶ່ງເນາະ ກໍເປັນຄລີນິກຫັ້ນແຫຼະ ຄລີນິກແຫ່ງໜຶ່ງທີ່ຄົນລາວນິຍົມກັນເນາະພີ່ນ້ອງ. ຜື່ນຄັນລົມພິດ ແຕ່ກາງຄືນກະຖ້າວ່າອາກາດແບບຮ້ອນຫຼາຍ ຫຼືວ່າຈັດ ຫຼືວ່າໜາວຈັດກະເປັນໄດ໋ພີ່ນ້ອງເອີຍ. ເອົານະພີ່ນ້ອງ ສຳລັບຄລິບນີ້ກະນີ້ແຫຼະ ມາແຈ້ງພີ່ແຈ້ງນ້ອງອາເລັກອານ້ອຍນະພີ່ນ້ອງ. ກະນີ້ແຫຼະ ຊິໄດ້ໄປອັບເດດເຮືອນອ້າຍແກ້ວອາເລັກອານ້ອຍເນາະ. ຕອນນີ້ທາງຊ່າງເພິ່ນກະໃສ່ເຊັນຜ້າໄດ໋ພີ່ນ້ອງ ດຽວພາໄປເບິ່ງກ່ອນໄປ. ພີ່ນ້ອງ ມາບັດນີ້ ປາໂທ້ ທາງຊ່າງເພິ່ນແອ້ມຝາແລ້ວພີ່ນ້ອງເນາະ ໃກ້ຈະແລ້ວແລ້ວເນາະ. ປາໂທ້ ຖືວ່າໄວອີ່ຫຼີເນາະພີ່ນ້ອງ. ທາງຫົວນັ້ນກໍແອ້ມແລ້ວແລ້ວ ທາງຂ້າງກໍໜ້າຈະແລ້ວໄວໆນີ້ເນາະ ແລ້ວກໍຍັງທາງນັ້ນນະພີ່ນ້ອງ ແລ້ວກໍຍັງທາງຫ້ອງນີ້. ປາໂທ້ ເວລາແອ້ມແລ້ວງາມເນາະ. ເອົາ ຕັດພາບມານີ້ກໍເຫັນແມ່ນ້ອງເບີຍ. ສະບາຍດີ ມາແຕ່ໃສ? ໂອ້ ນະພີ່ນ້ອງ ຜູ້ສອງເຖົ້າເພິ່ນໄປຫາຟືນມາດັງເນາະ. ທາງສາມີເພິ່ນກໍຢູ່ໃສ່ລົດເຂັນ. ໂອ້ ພໍໄດ້ດັງເນາະພີ່ນ້ອງ ໄດ້ດອກອາທິດໜຶ່ງ ໄປຫາເທື່ອໜຶ່ງ ໄດ້ດອກອາທິດໜຶ່ງເນາະ. ອັນນີ້ກໍໜ້າຈະເປັນອັນນ່າ ພໍ່ໃໝ່ນ້ອງເບີຍເນາະພີ່ນ້ອງ. ອັນນັ້ນແມ່ຂອງນ້ອງເບີຍ ແມ່ແທ້ໆລະເນາະ. ຫຼັງຈາກພໍ່ນ້ອງເບີຍເສຍແລ້ວກະ ເພິ່ນກໍມີຄອບຄົວໃໝ່ຢູ່ພຸ້ນ ຢູ່ແຂວງຄຳມ່ວນເນາະພີ່ນ້ອງ. ເພິ່ນກໍມາຢູ່ນຳລູກເພິ່ນ ໂອ້ ໄດ້ເກືອບຊິເຂົ້າ 2 ອາທິດແລ້ວພີ່ນ້ອງ. ດຽວພາເບິ່ງຊ່າງເຮັດກ່ອນ. ທາງຫົວນີ້ກໍແອ້ມແລ້ວເນາະພີ່ນ້ອງ. ແປ້ນຝາເນາະ ເພິ່ນບໍ່ໄດ້ໃສ່ເຊີລາເນາະພີ່ນ້ອງ ໃສ່ແປ້ນອັນນີ້. ຊື່ວ່າໄມ້ນີ້ຍັງປຽກຢູ່ເນາະພີ່ນ້ອງ ຖ້າວ່າໄມ້ແຫ້ງນີ້ມັນກໍອາດຈະແຕກ ອາດຈະຫ່າງໄດ້ເນາະພີ່ນ້ອງ ເປັນປົກກະຕິຂອງໄມ້ເລີຍແຫຼະເນາະ ເພາະໄມ້ມັນຍັງປຽກຢູ່ເດ້. ຖ້າວ່າໄມ້ແບບວ່າຫຼາຍປີນະຄັກ ແຕ່ຄືວ່າແຫຼະ ໄມ້ພ້າວມັນແບບວ່າ ໄມ້ຕາຍບໍ່ມີແລ້ວເນາະ ມີແຕ່ວ່າສັ່ງໄປແລ້ວເຂົາເຮັດໃຫ້. ຕອນແອ້ມນີ້ກໍຈະແຈບແດ່ ບັດເຫິງໄປແບບໄມ້ແຫ້ງ ມັນກໍອາດຈະມີການແຕກ ມີການຮາວອີກປະມານນີ້ເນາະພີ່ນ້ອງ. ມາບັດນີ້ເພິ່ນກໍເຮັດບັນໄດຂຶ້ນຊົ່ວຄາວເນາະ ແຕ່ກ່ອນພາກັນປີນຂຶ້ນຫັ້ນພີ່ນ້ອງ ແລ້ວກໍກາດໄມ້ເວລາຂຶ້ນເລີຍ ອ່ອນນຽບນຽວ. ບັດນີ້ເພິ່ນເຮັດບັນໄດສຳລອງເຂົ້າທ່າແລ້ວບັດນີ້. ດຽວຂຶ້ນເທິງກ່ອນ. ຂຶ້ນງ່າຍແນ່ບັດນີ້. ສະບາຍດີເດີຊ່າງ. ສະບາຍດີ. ໃກ້ຊິແລ້ວແລ້ວເພິ່ນວ່າ ໃກ້ຊິແລ້ວແລ້ວເນາະ. ມື້ອື່ນແລ້ວບໍ່? ແປະມັດກ່ອນ. ເບິດແລ້ວແປະ. ແປະເບິດແລ້ວ. ໂອ້ ການສັ່ງໃໝ່ວ່າເຂົາຍັງຄິດຍັງ 20 ແຜ່ນຫຼື 25 ແຜ່ນ. ສະແດງວ່າເຂົາຍັງສົ່ງບໍ່ທັນເບິດເນາະ. ແມ່ນ ກໍສົ່ງ 50 ແຜ່ນ. ສະບາຍດີອ້າຍແກ້ວ. 70 ແຜ່ນ. ສະບາຍດີ. ທຳຄວາມສະອາດບໍ່? ໂດຍ. ໂອ້ ໄມ້ໂຕໃດມັນອັນນັ້ນນະ ເກັບລົງໄປຕາລ່າງເບິດ. ຕາລ່າງກໍເອົາລົງໄວ້ຢູ່ລຸ່ມໂລດ. ໂຕໃດແບບເພິ່ນບໍ່ໄດ້ເຮັດນະ ບໍ່ໄດ້ເຮັດຕາລ່າງ. ປາໂທ້ ໂຕນີ້ກໍຄັ້ງແລ້ວວ່າຕໍ່ໄປ. ກະເພິ່ນວ່າເວລາຈະຄັ້ງ ເອົາໄປອັດເອົາຄັ້ງ. ໂອ້ ກໍເອົາແປ້ນ ເພິ່ນບໍ່ໄດ້ໃຊ້ແປ້ນບໍ່ບັດນີ້? ໂອ້ ກະດຽວບໍ່ໄດ້ຄັ້ງຢູ່ ບໍ່ໄດ້ຄັ້ງກະໃສ່ປະຕູ. ເວລາເພິ່ນຄັ້ງ ຄັ້ງໄດ້ລູກໃພ້ລູກເຂີຍມາແລ້ວຄັ້ງ. ຖ້າບໍ່ຄັ້ນຫ້ອງໂຕນີ້ກະຢູ່ເນາະພີ່ນ້ອງ ກະແປກຢູ່ ເພາະວ່າປະຕູສອງທາງເຂົ້າ. ເອົ້າ ເວລາອັດແລ້ວຢາກຮ້ອນເດີພີ່ນ້ອງເດີ ຮ້ອນເດ້. ຢາກຮ້ອນຄືວ່າເວລາອັດ. ທຳຄວາມສະອາດ ເກັບພີ່ນ້ອງ. ນອນບໍ່ໄດ້ກໍຍັງ ຮ້ອນໄດ໋ເນາະ. ຮ້ອນໄດ໋ເນາະ. ທີແລກຂ້ອຍຄິດວ່າບໍ່ໄດ້ໃສ່ຕົງນີ້ເນາະ. ເຂົາບໍ່ໃສ່ຕົງນີ້ເຢັນເດ້ເນາະ. ເຢັນ. ອັນນີ້ກະຮອດພີ້. ຕາມແບບມັນກະຮອດພີ້ໄດ໋. ມີບານ ມີກົບນ້ອຍ. ແບບ ຢູ່ເບື້ອງນີ້ບໍ່? ແມ່ນລະ ໝົດ. ແຕ່ວ່າໃນແບບນະ ແບບນີ້ມີສອງຫ້ອງ. ບ່ອນນີ້ ບ່ອນນັ້ນ. ແມ່ນ. ໂອ້ ທາງນີ້ກໍມີຄືກັນ. ວ່າລາວວ່າບໍ່ໃສ່. ໝົດຍັງ? ກໍຊິໝົດ 2 ລ້ານປາຍ 3 ລ້ານ. ກະເນາະ ກະຄືວ່າລະ ຢາກຮ້ອນແດ່ເນາະພີ່ນ້ອງ. ກໍຮ້ອນ. ຈົ່ງໄວ້ກອງນີ້ຊື່ໆເນາະ. ຄືຫ້ອງການຊິ. ລະວັງເດີ ລະວັງເດີ ລຸ້ນໄມ້. ມາ ເຈົ້າສັ່ງປາດຢາ ປາດເລີຍເຈົ້າ ເຮັດໂລດ. ມີພໍບໍ່? ໃສ່ແຜ່ນໜຶ່ງນະ ພໍແລ້ວຕິ. ຢ່າອອກເດີ ຊິວາດລົງເດີ. ຊົມເຂົາຢາກໄດ້ນີ້ເຮືອນ ເຂົາປັດກວາດຕະຫຼອດ ເຮົາທຳໃຫ້ເກະກະ ເຮົາທຳຕະຫຼອດ ເອົາເລີຍ ເອົາເລີຍ ຍາຍລະວັງລູກເດີ ລະວັງຖິ້ມໄມ້ນະ ຢ່າໄປຢູ່ໃສ່ລູກທີ່ໄຫນ ຕາຍ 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 ຕາຍ. ໄດ້ແລ້ວເຂົ້າໄກ່ ກູຊື້ໄກ່ໃຫ້ອີກ ນີ້ ແລ້ວເຂົ້າໄກ່ ເຮັດໄປຊື້ໄກ່ ເປັນແປ້ນໄມ້ ໄມ້ດິບເນາະ. ແມ່ນ ມັນເປັນນ້ຳ. ບັດແລ້ວບັດໄມ້ແຫ້ງພຸ້ນແຫຼະ ມັນຈັກຊິ ແຫ້ງ ຈັກຊິເປັນໃດເນາະ. ຈັກແອ່ນຢູ່. ຄືຢາກວ່າຄືເຈົ້າ ມັນໄປສົດເນາະ. ໄມ້ດິບເບິດເລີຍນີ້. ພວກເສົາ ກໍຄືຕີນຳຊ່າງບໍ່ໄດ້ເດ້ເນາະ. ຕີບໍ່ໄດ້ແລ້ວ ໄມ້ແຫ້ງ ເປັນໜໍ່ໄມ້ເດ້ພີ່ນ້ອງເອີຍ. ບິດແມ່ນຢູ່ ມັນກິ້ວຢູ່ ເລີ່ມ ແຈບຢູ່ເນາະ. ບັດແລ້ວມັນຫ່ຽວ ມັນຈະອາດຈະແຕກ ຈະໂຫວ ຈະຫຍັງໄປນັ້ນແຫຼະ. ເປັນປົກກະຕິຂອງໄມ້ດິບເດ້ພີ່ນ້ອງ. ຖ້າໄມ້ປີໜຶ່ງສອງປີມັນແຫ້ງຄັກ ໄມ້ດິບໆໄດ້ເລີຍ. ເຕະກລັກ ເຕະກລັກລອງມອງໄດ້ລະ. ນີ້ເອົາແຫຼະ ເອີ ເຄື່ອງກະດາດ. ອໍ ໂທ້ເນາະພີ່ນ້ອງ ເວລາອັດແລ້ວຢາກຮ້ອນນະເດ. ແຕ່ກ່ອນເຢັນເດ້ ໂຮງອຽມມີປ່ອງເທິງຫົວເນາະ. ໄວ້ແດ່ ໄວ້ແດ່. ໄວ້ແດ່ ໄວ້ແດ່. ໄຟມັນໜ້ອຍກໍຕາ ຍາມໜາວເໝາະຢູ່ເນາະ ຊ່າງເນາະ ອັດໄປຊີ້ນະ ຍາມຮ້ອນ ແລ້ວກໍຕ້ອງ ແລ້ວກໍຍາມ ແລ້ວກໍຊື້ຜ້າບັດ ຍາມຝົນຕົກກໍປິດ ຍາມມັນກໍ ຜ້າບັດອັນຊະນິດເປັນໜາໆນະ ແພງເທົ່າໃດ 6-7,000 ບາດ ທີ່ເຂົາເຈົ້າກໍ່ຂຶ້ນແລ້ວເຂົາກໍຜຶ່ງລົງນະ. ບໍ່ ກໍວາງນີ້ກໍໄດ້ ແລ້ວກໍເຮົາກໍ ຖ້າຜ້າບັດແບບທຳມະດານີ້ບໍ່ແພງ. ແລ້ວເຮົາກໍໄດ້ປິດຝັ່ງນີ້ເນາະ. ປົກກະຕິນະມັນຕ້ອງມີອັນນັ້ນ ອ້າຍແກ້ວ ເຂົາເອີ້ນວ່າຫຼັງຄາບັນໄດໄດ໋. ໂດຍ ເພາະວ່າເຮົາລົງນີ້ເນາະ ມັນກໍຈະມີຫຼັງຄາບັນໄດໄວ້ປະມານ. ຕອນນີ້ເປັນເວລາຊິເຂົ້າ 5 ໂມງແລ້ວພີ່ນ້ອງເອີຍ ມືດຝົນກໍມາແລ້ວ. ເບີໂທຊ່າງບໍ່? ຂຽນໄປເລື້ອຍໆເນາະ. ເອີ ເບີໂທຊ່າງພີ່ນ້ອງ ໂທຕິດຕະຫຼອດ. ເອົາ ດຽວພີ່ນ້ອງພາເບິ່ງດ້ານຫຼັງກ່ອນ. ດ້ານຫຼັງກໍຊິປະມານນີ້.